ສະບາຍດີທຸກຄົນ ຂໍຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວເໝີຍຫຼວງເນາະ. ສຳລັບຕອນນີ້ກູດເອງກໍຈະພາທຸກຄົນເນາະ ໄດ້ຮ່ວມເດີນທາງໄປທີ່ໝູ່ບ້ານຊົນເຜົ່າໂອມາ ເຊິ່ງວ່າເປັນໜຶ່ງໃນໝູ່ບ້ານ ຫຼືວ່າໜຶ່ງໃນຊົນເຜົ່າທີ່ວ່າຢູ່ທາງພາກເໜືອຂອງປະເທດລາວເລີຍເນາະ ເຊິ່ງວ່າຕັ້ງຢູ່ທີ່ແຂວງຜົ້ງສາລີ. ເຊິ່ງປັດຈຸບັນນີ້ນະ ກູດເອງພ້ອມດ້ວຍທີມງານເນາະ ກໍຈະເດີນທາງໄປທີ່ບ້ານ ເອີ້ນວ່າເປັນເມືອງເນາະ ເປັນເມືອງບຸນໃຕ້ ເມືອງບຸນໃຕ້ ເຊິ່ງວ່າເປັນອີກໜຶ່ງເມືອງທີ່ວ່າຈະເດີນທາງອອກຈາກນີ້ໄປປະມານ 1 ຊົ່ວໂມງ ປະມານ 1 ຊົ່ວໂມງກວ່າ 2 ຊົ່ວໂມງເນາະ. ເຊິ່ງວ່າອັນນີ້ກໍເປັນຄັ້ງທຳອິດຂອງກູດເຊັ່ນດຽວກັນເນາະ ເຊິ່ງວ່າຈະໄປໄດ້ເຫັນຫຍັງແດ່ ຈະໄດ້ໄປພົບຫຍັງແດ່ ກູດກໍຈະພາທຸກຄົນຮ່ວມເດີນທາງໃນທຣິບນີ້. ແນ່ນອນເນາະ ອາກາດຄືທຸກໆຄົນໄດ້ເຫັນປັດຈຸບັນນີ້ກະໜາວຫຼາຍເນາະ ເພາະວ່າຢູ່ທາງເໜືອແຂວງຜົ້ງສາລີນີ້ຖືວ່າເປັນໜຶ່ງໃນແຂວງທີ່ຂຶ້ນຊື່ເລື່ອງເມືອງໜາວຢູ່ແລ້ວເນາະ. ສະນັ້ນໃນການມາໃນຄັ້ງນີ້ຖືວ່າມາຢູ່ໃນທິກຊ່ວງເດືອນ 11 ຫຼືວ່າພະຈິກນະ ກະຖືວ່າເປັນຊ່ວງທີ່ອາກາດໜາວ ແລ້ວກະໃນສອງມື້ທີ່ຜ່ານມາຢູ່ຜົ້ງສາລີກະມີຝົນຕົກ ຝົນຕົກແຮງເຮັດໃຫ້ອາກາດໜາວເຢັນ. ສະນັ້ນໃນຄັ້ງນີ້ຖືວ່າເປັນການໄປສຳຜັດບັນຍາກາດ ຫຼືວ່າໄປທ້າລົມໜາວກັນເລີຍເນາະ. ເຊິ່ງບັນຍາກາດຢູ່ທາງເຂດເມືອງບຸນໃຕ້ນີ້ຈະເປັນຈັ່ງໃດ ກູດຈະໄດ້ນຳພາທຸກໆຄົນໄປເບິ່ງນຳກັນເນາະ. ສຳລັບໃຜທີ່ວ່າໄດ້ເຂົ້າມາຕິດຕາມຮັບຊົມຄລິບນີ້ ຫາກວ່າມັກກໍຝາກກົດໄລເປັນກຳລັງໃຈໃຫ້ກູດເດີເນາະ ແລ້ວກໍຢ່າລືມທີ່ຈະຄອມເມັນເຂົ້າມາເນາະ. ໂອເຄ ພວກເຮົາຈະໄປເດີນທາງກັນເລີຍທຸກຄົນ ໄປ. ວ່າຍົກນີ້ທຸກມື້ກໍດີກວ່າອັນເຂົ້າຟິດເນັດວ່າ. ຮະ? ຍົກນີ້ທຸກມື້ດີກວ່າເຂົ້າຟິດເນັດວ່າ. ແມ່ນ ເຂົ້າຟິດເນັດມາເພື່ອຍົກກະເປົາເນາະ. ມື້ຈັກໂລອະ? ມື້ໜຶ່ງປະມານ 2-3 ໂລນີ້ແຫຼະ. ໄດ້ອາຊີບໃໝ່ ເດັກຍົກກະເປົາ. ອັນນີ້ຄືເຜົ່າຫຍັງ? ເຜົ່າລະກໍ. ເອົາລະ ຫຼັງຈາກທີ່ພວກເຮົາເດີນທາງມາ ໃຊ້ເວລາປະມານ 3 ຊົ່ວໂມງເນາະ ຕອນນີ້ເຮົາກໍມາຮອດໝູ່ບ້ານ ຊື່ວ່າບ້ານນານ້ຳເນາະ ເປັນໝູ່ບ້ານຂອງຊົນເຜົ່າໂອມາ ຢູ່ທາງແຂວງຜົ້ງສາລີ ແລ້ວກະມື້ນີ້ກະຈະມາພັກຜ່ອນເນາະ ເປັນເຮືອນຂອງຊາວບ້ານເພິ່ນເນາະ. ດຽວຈະພາທຸກໆຄົນເຂົ້າໄປນຳກັນເລີຍ. ໂອເຄ ຂອບໃຈ. ຂອບໃຈ. ມາຮອດບ່ອນພັກແລ້ວ ນອນຢູ່ນີ້ເນາະ ແມ່ນບໍ່? ແມ່ນ. ໂອເຄ ໂອເຄ. ນອນນີ້ກໍໄດ້ ນອນນອກກໍໄດ້. ນອນນອກບໍ່ເຮົາ? ບັນຍາກາດດີເດ້. ບໍ່ໜາວກໍນອນນອກ. ເປັນໃດ ກັບມາສູ່ຖິ່ນຖານບ້ານເກີດຕົວເອງ. ເອົາ ໂອ້ ປະຫຍັດ. ເອົາລະ ສຳລັບມື້ນີ້ເນາະ ເຮົາກໍຈະນອນທາງດ້ານໃນນີ້ ກໍເປັນເຮືອນຂອງສະຫະພັນແມ່ຍິງບ້ານນານ້ຳເນາະ ຂອງເຜົ່າໂອມາ. ກໍຖືວ່າຈະມາໃຊ້ຊີວິດຢູ່ທີ່ບ້ານນານ້ຳນີ້ປະມານ 4 ມື້ເນາະ 4 ມື້ ເຊິ່ງວ່າຈະມີຫຍັງແດ່ທີ່ໃຫ້ທຸກຄົນໄດ້ເບິ່ງ ກໍຝາກຕິດຕາມກັນແລ້ວກັນເນາະ. ຕອນນີ້ດຽວຈະຂໍເອົາເກັບເຄື່ອງໄວ້ກ່ອນ. ໂອເຄເນາະ ສຳລັບຄືນນີ້ເຮົາກໍຈະພາກັນນອນຢູ່ບ່ອນນີ້. ອັນນີ້ກໍເປັນບັນຍາກາດທາງດ້ານໃນເປັນເຮືອນເນາະ ເຊິ່ງບອກເລີຍວ່າອັນນີ້ເປັນຄັ້ງທຳອິດເລີຍທີ່ວ່າຈະໄດ້ນອນເນາະ ຢູ່ທີ່ໝູ່ບ້ານຂອງຊົນເຜົ່າໂອມາ. ເຊິ່ງວ່າຊົນເຜົ່າໂອມາເນີ້ຍເປັນໜຶ່ງໃນຊົນເຜົ່າທີ່ຢູ່ໃນເຂດສູງເນາະ ຢູ່ທາງແຂວງຜົ້ງສາລີ ແລ້ວກະເປັນຊົນເຜົ່າທີ່ປັດຈຸບັນຕາມທີ່ຮູ້ມາ ເພິ່ນວ່າຢູ່ໃນແຂວງຜົ້ງສາລີນີ້ ກະຊິມີຢູ່ປະມານເຈັດບ້ານເນາະ ທີ່ວ່າເປັນສະເພາະຊົນເຜົ່າໂອມາ ປະມານເຈັດບ້ານເນາະ ເພິ່ນວ່າປະມານເຈັດບ້ານ ເຊິ່ງວ່າກະເປັນໜຶ່ງໃນຊົນເຜົ່າທີ່ມີເລື່ອງລາວທີ່ເລົ່າກັນມາ ກະເພິ່ນກະມີການຍົກຍ້າຍມາພຸ້ນແຫຼະເນາະ ທາງປະເທດຈີນພຸ້ນແຫຼະເນາະ. ກະດຽວເຮົາກະຈະພາທຸກໆຄົນໄປຍ່າງເລາະເບິ່ງບັນຍາກາດຢູ່ໃນບ້ານນານ້ຳນີ້ເນາະ ວ່າຈະເປັນແນວໃດນັ້ນເອງເນາະ. ດຽວພວກເຮົາຈະເອົາເຄື່ອງເອົາຂອງໄວ້ກ່ອນເນາະ ຫຼັງຈາກນັ້ນກໍຈະພາ ຍ່າງເບິ່ງບັນຍາກາດໄປພ້ອມໆກັນ. ອັນນີ້ເປັນຄັ້ງທຳອິດ ແລ້ວກໍຮູ້ສຶກຕື່ນເຕັ້ນຫຼາຍເນາະ. ເຖິງແມ່ນວ່າໄລຍະການເດີນທາງນີ້ກໍອາດຈະໃຊ້ເວລາດົນ ແຕ່ສະພາບເສັ້ນທາງຫົນທາງນີ້ກໍບໍ່ໄດ້ຫຍຸ້ງຍາກຫຼາຍເນາະ, ບໍ່ໄດ້ຫຍຸ້ງຍາກຫຼາຍ ເພາະວ່າການທີ່ເຮົາເດີນທາງວັນນີ້ ບາງບ່ອນເພິ່ນກໍໄດ້ມີການປູທາງ ຫຼືວ່າເປັນທາງທີ່ດີເລີຍແຫຼະເນາະ, ກໍຄືດີເລີຍເນາະ, ທາງເຂົ້າເຂດຊົນນະບົດທີ່ດີເລີຍ ແລ້ວກໍບໍ່ໄດ້ຫຍຸ້ງຍາກຫຼາຍເນາະ. ເຖິງແມ່ນວ່າບາງຈຸດອາດຈະມີທາງເປັນຂີ້ຕົມຂີ້ບວກ ກໍດ້ວຍທີ່ຜ່ານມາ 2-3 ມື້ຜ່ານມາຢູ່ໃນແຂວງຜົ້ງສາລີກໍມີຝົນຕົກເນາະ, ແຕ່ວ່າອາກາດນີ້ເຢັນຫຼາຍ. ໂດຍ ໂອ້ ຂອບໃຈຫຼາຍໆ ຂອບໃຈ. ນີ້ ຈັບ ຈັບ ຈັບກ່ອນ ນ້ຳຮ້ອນ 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 ຈັບ ນ້ຳຮ້ອນແທ້ໆເດ້ ຢ່າຫຼົງເດ້ ຮ້ອນແທ້ໆເດ້. ນີ້ກໍຄືບັນຍາກາດຢູ່ເທິງທີ່ມັນກໍຈະໜາວ ເຮົາວ່າໜາວ ໜາວແຮງເນາະ ສະນັ້ນຕ້ອງກິນນ້ຳຮ້ອນ. ອັນນີ້ແມ່ນອັນນັ້ນວ່າແມ່ນລູກບໍ່? ແມ່ນລູກເຈົ້າຫວາ? ເປັນຫຼານ ເປັນຫຼານ. ອັນນັ້ນແມ່ເຖົ້າ ແມ່ເຖົ້າເພິ່ນແມ່ນແມ່ເອື້ອຍແມ່ນບໍ່? ອັນນີ້ແມ່ຂອງ ແມ່ນເອື້ອຍ ແມ່ເຖົ້າ. ອໍ ເປັນແມ່ເຖົ້າໝໍນີ້ເນາະ. ອາຍຸກໍ 84 ປີເດ້. ໂອ້ ອາຍຸ 84 ລະ. ໂອ້ ແຂງແຮງ ແຂງແຮງ ແມ່ເຖົ້າແຂງແຮງດີ. ອີ່ແມ່ເດ້ ອີ່ແມ່? 71 71 ປີ. ໂອ້ 71 ເຂົາເຈົ້າຢູ່ພີ້ເບິ່ງຄືຍັງແບບ ຜິວພັນເຂົາເຈົ້າຍັງດີ ເປັນອາກາດເນາະ. ອາດຈະເປັນອາກາດ ເຮົາເດ້ ເຮົາບໍ່ໄດ້ລະ ເຮົາ ເຮົາແພ້ອາກາດແລ້ວ ເຮົາແພ້ອາກາດແລ້ວ ແພ້ອາກາດແລ້ວ. ແມ່ນໆ ອັນນີ້ເຮົາໄລ່ເປັນ ອັນນີ້ເຮົາເອີ້ນເປັນແບບເຮືອນຄົວບໍ່ໂຕນີ້? ແມ່ນ. ຫຼືວ່າເປັນຈຸດທີ່ເຮົາຄົວກິນ ກິນເຂົ້າກໍຖືວ່າຢູ່ບ່ອນນີ້ເລີຍແມ່ນບໍ່? ແມ່ນ. ກິນເຂົ້າຄົວກິນຢູ່ບ່ອນນີ້. ແຕ່ວ່າເຮົາກິນເຂົ້ານຳກັນແຕ່ລະມື້ນີ້ຢູ່ນີ້ໄດ້ນີ້ເນາະ ໂຮມກັນກິນຢູ່ນີ້ເນາະ. ໂອ້ ທາງເທິງນີ້ຍ່າງ ທາງເທິງນີ້ເປັນບ່ອນເຮົາຍ່າງຂ່າ ຍ່າງເຄື່ອງຂອງກິນເນາະ ໄດ້ມີບ່ອນຍ່າງຊີ້ນເນາະ ບ່ອນເກັບອາຫານ. ໂອ້ ບັນຍາກາດຄັກ ບັນຍາກາດຄັກ. ຂອບຄຸນ ຂອບຄຸນ. ໂອ້ ມີສາລີເດ້. ຕອນເຊົ້ານີ້ໜາວຫຼາຍບໍ່ແມ່ເຖົ້າ? ເຂົາເຈົ້າບໍ່ ຢູ່ນີ້ນະ ໜາວບໍ່? ໜາວເນາະ ມື້ເຊົ້າເນາະ. ແມ່ເຖົ້າເພິ່ນກໍເວົ້າພາສາລາວເຮົາໄດ້ຢູ່ຕິ? ບໍ່ໄດ້ ແຕ່ວ່າເພິ່ນຟັງເຂົ້າໃຈແມ່ນບໍ່? ຟັງເຂົ້າໃຈບໍ່? ເວົ້ານີ້ຟັງເຂົ້າໃຈບໍ່? ບໍ່ຮູ້ພາສາລາວ. ບໍ່ ບໍ່ຮຽນໜັງສື. ໂອ້ ເອົ້າ ລາວເວົ້າໄດ້ ແຕ່ວ່າລາວເວົ້າໄດ້ ລາວຮູ້ຫັ້ນແຫຼະ. ເອົາລະ ສຳລັບຕອນນີ້ເນຍ ກູດເອງກໍພາທຸກຄົນມາເບິ່ງບັນຍາກາດເນາະ ຢູ່ທີ່ນອກເຮືອນ ບ່ອນທີ່ກູດມາພັກຢູ່ ຫຼືວ່າມານອນໃນທີ່ໝູ່ບ້ານນານ້ຳຂອງຊົນເຜົ່າໂອມາເນາະ. ກະຈະໃຫ້ທຸກຄົນໄດ້ເບິ່ງເນາະ ບັນຍາກາດເຮືອນຊານບ້ານຊ່ອງຂອງເຂົາເຈົ້າເປັນແນວໃດເນາະ ແລ້ວກະຈະເຫັນຫຍັງແດ່ເນາະ. ມື້ນີ້ດຽວຈະພາທຸກຄົນຍ່າງເລາະເບິ່ງນະ ສິ່ງທີ່ວ່າເຂົ້າມາໃນເຮືອນຫຼັງນີ້ເນາະ ກໍຄືເຮົາຈະເຫັນເລີຍວ່າ ເຂົາເຈົ້າກໍຈະມີການປູກຜັກ ໂດຍສະເພາະແມ່ນວ່າເລື່ອງການປູກຜັກແບບທຳມະຊາດນີ້ ແນ່ນອນຢູ່ເຂດສູງນີ້ ມັນຈະງາມນະທຸກຄົນ. ດຽວກູຈະໃຫ້ເບິ່ງເລີຍ ນີ້ນະເນາະ ຊາວໂອມາເຮົາກະຈະມີເປັນແປງເປັນສວນຜັກປູກກິນເອງເນາະ ຈະມີຜັກອີ່ຫຍັງ ຜັກກາດ ຕົວນີ້ຜັກກາດ ຜັກຫອມເນາະ ອັນນີ້ກໍຈະເປັນຜັກອີ່ຕູເນາະ ແລ້ວກໍອັນນີ້ກໍຈະເປັນບ່ອນເກັບຟືນ ບ່ອນເກັບຟືນ ບ່ອນເພິ່ນເກັບຟືນເນາະ ເກັບຟືນຕ່າງໆຢູ່ນີ້. ແລ້ວກໍເຮືອນກໍສ່ວນຫຼາຍກໍຈະເປັນເຮືອນແບບເຮືອນຊູດິນ. ຈຸດນີ້ທີ່ຈິງເຮືອນເພິ່ນກໍຈະມີຢູ່ສອງ ເອີ້ນວ່າເປັນສອງຫຼັງເນາະ. ອັນນີ້ຄັນຈະໄລ່ໄປກໍຈະເປັນແບບເຮືອນຄົວ ບ່ອນເພິ່ນຄົວກິນ ບ່ອນກິນເຂົ້າ ຄອບຄົວກໍຈະລວມຢູ່ບ່ອນຈຸດນີ້ນັ້ນເອງເນາະ ນີ້ນະ. ບັນຍາກາດເນາະ ແລ້ວກໍຈຸດນີ້ຄິດວ່າອັນນີ້ໜ້າຈະເປັນບ່ອນເພິ່ນຕົ້ມສາລີ ຕົ້ມຮຳເນາະ ເອົາໄວ້ເກືອໝູນະ ເກືອໝູເນາະ ເກືອສັດຕ່າງໆ ນີ້ເນາະ. ແລ້ວກໍສັງເກດເບິ່ງເນາະ ແນ່ນອນເຮືອນເພິ່ນຈະຊູພື້ນດິນ ແຕ່ວ່າເພິ່ນຈະຮັກສາຄວາມສະອາດໄດ້ຕະຫຼອດເລີຍເນາະ ເພິ່ນຈະປັດຈະກວາດຕະຫຼອດໃຫ້ມັນພື້ນມັນພຽງກ້ຽງດີເນາະ. ແລ້ວກໍເທິງຫຼັງຄານີ້ກໍຈະມີໝາກນ້ຳເຕົ້າ ນີ້ ແບບຊາວບ້ານ ຊາວບ້ານພື້ນບ້ານເລີຍນະ ໃຊ້ພະລັງງານໂຊລາເຊວ ໄຟຟ້າຮອດແລ້ວເນາະ ໄຟຟ້າຢູ່ບ້ານຖືວ່າສະດວກ ໄຟຟ້າກະເຖິງແລ້ວ ສັນຍານໂທລະສັບກະດີນະ ໃນບາງເຄືອຂ່າຍເທົ່ານັ້ນເນາະ. ຖາມວ່າອາກາດຢູ່ທາງເທິງໆທີ່ເຢັນບໍ່? ເບິ່ງແຕ່ອາຍອອກປາກນີ້ແຫຼະ ເຢັນບໍ່ເຢັນນະ. ອາກາດດີເນາະ ບັນຍາກາດດີ. ໂອ້ ເໝາະສຳລັບໃຜທີ່ວ່າມັກກ່ຽວກັບອາກາດເຢັນ. ຄືກູນີ້ເປັນຄົນທີ່ໜຶ່ງແບບມັກເລື່ອງອາກາດເຢັນຢູ່ແລ້ວເນາະ ເປັນຄົນບໍ່ຄ່ອຍມັກອາບນ້ຳປານໃດເດ້. ດຽວເຮົາຈະຄ່ອຍຍ່າງອອກໄປເບິ່ງບັນຍາກາດທາງດ້ານນອກ. ເປັນຄັ້ງທຳອິດເນຍ ຄືເຮົາຕ້ອງໄດ້ລະມັດລະວັງເນາະ ໃນການໄປການມາຕ່າງໆເນາະ ເພາະວ່າເຮົາຕ້ອງໃຫ້ຄວາມເຄົາລົບສະຖານທີ່ໜ້ອຍໜຶ່ງເນາະ. ບັນຍາກາດດີເນາະ ງຽບສະຫງົບດີທຸກຄົນ ແບບງຽບສະຫງົບ ແບບມິດດີເລີຍນະ. ເນຍ ແລ້ວກໍສຳລັບເຜົ່າໂອມາເນາະ ຈຸດພິເສດຂອງບ້ານເຂົາເຈົ້າກໍຄື ທີ່ເມື່ອກີ້ທີ່ກູດຂີ່ລົດເຂົ້າມາເນາະ ກໍຄືວ່າທາງໜ້າທີ່ຈະເຂົ້າບ້ານທຸກເທື່ອຕ້ອງມີປະຕູເນາະ ເຂົາເຈົ້າຕ້ອງເຮັດປະຕູ ທາງເຂົ້າ ແລ້ວກໍທາງອອກບ້ານກໍຈະເຮັດປະຕູໃສ່ເນາະ ເພື່ອຈະເປັນການສ້າງປະຕູໃຫ້ຮູ້ວ່າ ຈະເຂົ້າບ້ານແລ້ວໄດ໋ຊີ້ນະ ຈະມີປະຕູບ້ານ. ແຕ່ບາງບ່ອນກໍຄືເຮົາຢູ່ສ່ວນຫຼາຍກໍບໍ່ໄດ້ເຮັດເປັນແບບປະຕູ ລັກສະນະປະຕູດີໆເນາະ ແຕ່ວ່າບ້ານນານ້ຳນີ້ເພິ່ນຈະເຮັດປະຕູ. ບັນຍາກາດດີເນາະ ບັນຍາກາດງຽບສະຫງົບມິດດີ. ໂອ້ ຖືວ່າເປັນການມາພັກຜ່ອນຢ່ອນອາລົມ ປັບປ່ຽນບັນຍາກາດອີກຕື່ມບັນຍາກາດໜຶ່ງເນາະ ຢູ່ໃນເຂດໝູ່ບ້ານໂອມາ. ນີ້ນະ. ນີ້ເນາະ ບັນຍາກາດດີ ບັນຍາກາດດີ ກໍຈະມີນ້ຳກອກແບບຊຸມຊົນໃຊ້ເນາະ ແລ້ວກໍສັງເກດເບິ່ງເນາະ ຫຼັງຄາເຮືອນ ແຕ່ລະຫຼັງຄາກໍຈະເປັນຫຼັງຄາ ເປັນເຮືອນຊັ້ນດຽວສູ່ດິນເນາະ. ຄ້າຍໆກັບເຮືອນຂອງຊົນເຜົ່າມົ້ງ ແຕ່ວ່າໂອມາກໍຈະເປັນໂອມາຕ່າງຫາກເນາະ. ຖືວ່າບ້ານນານ້ຳນີ້ກໍຈະຂຶ້ນກັບທາງເມືອງບຸນໃຕ້ເນາະ ແຂວງຜົ້ງສາລີ. ແລ້ວກໍຈະພາທຸກຄົນຄ່ອຍໆຍ່າງເລາະໄປເບິ່ງນຳກັນເນາະ. ໂອ້ ຂາຍຜ້າເສື່ອຜ້າຫົ່ມ ເອົາມາແຕ່ທາງໃດນີ້ນະ? ໂອ້ ຊຳເໜືອພຸ້ນນະ. ໂອ້ ນີ້ບ່ອນກໍຈະມີລົດເພິ່ນມາຂາຍເປັນຜ້າເສື່ອ ເຂົາເອົາມາຂາຍປະຈຳເລີຍຫວາອ້າຍ? ກໍບໍ່ປະຈຳ ນະ. ຂາຍຕອນຊື່ໆ. ອໍ ແມ່ນບໍ່? ຫາກໍມາຮອດບັດນີ້. ແມ່ນແຫຼະ. ເຮົາເອົາມາຊີ້ແລ້ວ ເຮົາກໍມາເລາະຂາຍແຕ່ລະຫຼັງຄາ ຫຼືວ່າມີຕະຫຼາດບໍ່? ມີຕະຫຼາດ ບໍ່? ກໍມີ ແຕ່ວ່າວັນສຸກເຮົາກໍສົ່ງໄປ. ອໍ ຕາມບ້ານ. ເຈົ້າ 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 ໂອເຄ ໃຫ້ໄດ້ໃຫ້ໝານເດີ. ເນາະ ກະເຮົາຈະເຫັນເປັນການຂາຍເຄື່ອງເນາະ ໃນໝູ່ບ້ານກໍແບບນີ້ແຫຼະເນາະ ຢູ່ໃນເຂດຊົນນະບົດກໍຈະມີພໍ່ຄ້າ ເພິ່ນກໍເອົາເຄື່ອງເອົາຂອງມາຂາຍເນາະ. ແຕ່ໃນຄວາມຮູ້ສຶກຂອງກູນະ ຮູ້ສຶກວ່າມັນແບບສະຫງົບດີນະຄົນ ແບບມິດ ຄືເຮົາໜີອອກຈາກຄວາມວຸ່ນວາຍໃນເມືອງເນາະ ແລ້ວກໍມາຢູ່ກັບທຳມະຊາດ ບັນຍາກາດດີ ອາກາດເຢັນ ອາກາດເຢັນດີເນາະ. ໂອ້ ນີ້ລະ ໝູ່ບ້ານກໍຈະມີເຮືອນເນາະ ຫຼັງຄາເຮືອນເຂົາເຈົ້າ. ຄິດວ່າຊ່ວງນີ້ເນາະ ກໍຫຼາຍໆຄົນກໍຈະໄປ ອັນນ່າ ເຮັດໄຮ່ເຮັດສວນເນາະ ເຮັດໄຮ່ເຮັດສວນຊ່ວງຕອນເຊົ້າເນາະ. ສະນັ້ນກະຢູ່ໃນໝູ່ບ້ານນີ້ກໍອາດຈະສະຫງົບເນາະ ເນື່ອງຈາກຄົນໄປທຳການຜະລິດເນາະ ແລ້ວກະໄວໜຸ່ມຈັ່ງຊີ້ກໍຈະໄປຮຽນໜັງສືຢູ່ໃນເມືອງເນາະ. ສະນັ້ນຢູ່ໃນໝູ່ບ້ານກໍສັງເກດເຫັນສ່ວນໃຫຍ່ກໍຈະມີແຕ່ເດັກນ້ອຍ ຜູ້ເຖົ້າຜູ້ແກ່ເນາະ ຊະສ່ວນໃຫຍ່. ກໍມາກິນເຂົ້າເປັນຄາບທຳອິດ ເປັນຄັ້ງທຳອິດເລີຍເນາະ. ເຮົາກິນເຂົ້າແບບສະໄຕແບບຊາວໂອມາເຮົາເນາະ. ແຊບບໍ່? ມື້ນີ້ກໍຈະມີ ອັນນີ້ແກງຜັກກາດ. ແກງຜັກກາດນີ້ທາງພາສາເຜົ່າໂອມາເຮົາເອີ້ນ ເຮົາວ່າຈັ່ງໃດ? ຫົວປະ. ໂອ້ ຫົວປະອຸຈາ. ຫົວປະອຸຈາ. ຖືກຢູ່ບໍ່ເນາະສຳນຽງເຮົານີ້? ຫົວປະອຸຈາ. ຫົວປະນີ້ແມ່ນຜັກຫວາ? ອຸຈາແມ່ນແກງ. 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 ໂອເຄ. ໂອ້ ຊີ້ນຟານຫວາ? ກິນຊີ້ນຟານນະ. ໄປຫາເອງເລີຍນີ້ເນາະ ແມ່ນບໍ່? ຈັກໂລກະ? 32 ໂລ. 34. 34 ໂລ. ຊີ້ນຟານນະທຸກຄົນ ຊີ້ນຟານປາ. 34 ໂລເລີຍ. ນ້ຳໜັກ 34 ໂລ. ເຂົາເຈົ້າໄປຍິງມາ. ກໍສຳລັບຕອນນີ້ນະ ກຸດກະໄດ້ພາທຸກຄົນເມື່ອກີ້ໄດ້ຍ່າງໄປເບິ່ງບັນຍາກາດຂອງບ້ານນານ້ຳຂອງຊົນເຜົ່າໂອມາຢູ່ທີ່ແຂວງຜົ້ງສາລີກັນແລ້ວເນາະ. ຕອນນີ້ກະໄດ້ກັບເຂົ້າມາບ່ອນທີ່ພັກ ເປັນບ່ອນທີ່ກູດຈະຕ້ອງໄດ້ນອນນະມື້ນີ້ເນາະ. ທີມງານກະຍັງໂຊກດີທີ່ວ່າຢ່າງໜ້ອຍຢູ່ນີ້ກະອິນເຕີເນັດດີເນາະ ສະດວກສະບາຍ ອິນເຕີເນັດກະຖືວ່າໄວຢູ່ພໍສົມຄວນເນາະ. ແລ້ວກະຝາກທຸກຄົນຕິດຕາມກັນແລ້ວກັນເນາະ ວ່າໃນຊ່ວງທີ່ກູດຢູ່ບ້ານໂອມາໄລຍະເວລາປະມານ 4 ມື້ນີ້ ຈະເຫັນຫຍັງແດ່ເນາະ ຫຼືວ່າຈະໄປເຮັດຫຍັງແດ່ ດຽວກູດຈະນຳເອົາພາບຢູ່ທີ່ບ້ານນານ້ຳ ຊົນເຜົ່າໂອມາ ແຂວງຜົ້ງສາລີ ມາຝາກທຸກຄົນແນ່ນອນເນາະ. ສຳລັບວັນນີ້ກໍຕ້ອງຂໍລາໄປກ່ອນ ແລ້ວພົບກັນຕອນຕໍ່ໄປວ່າຈະເປັນແນວໃດເນາະ. ບາຍບາຍ.